ກາບສະບາຍດີ ແລະ ສະຫວັດດີພີ່ໆນ້ອງໆ FC ທຸກໆທ່ານ. ວັນນີ້ມາພົບກັບບ່າວລຸຍຄົນເກົ່າຄົນເດີມອີກແລ້ວພີ່ນ້ອງເອີຍ. ຈັ່ງໃດກໍຂໍຝາກຄວາມຮັກ ແລະ ຄວາມຄິດຮອດໄປຫາພີ່ໆນ້ອງໆ FC ຢູ່ທາງຝັ່ງໄທນຳເດີເນາະ. ເປັນຈັ່ງໃດເນາະພີ່ນ້ອງເນາະ ອາກາດຊ່ວງນີ້ເນາະ ບໍ່ວ່າຈະເປັນຢູ່ທາງເມືອງລາວ ເມືອງໄທ ວ່າອາກາດຊ່ວງນີ້ເປັນແນວໃດແດ່ທຸກຄົນ. ເຊິ່ງວ່າຊ່ວງນີ້ກໍເປັນລະດູການຍາມໜາວແລ້ວທຸກຄົນເນາະ ເຂົ້າສູ່ລະດູໜາວຢ່າງເຕັມຕົວແລ້ວເນາະ. ຢູ່ແຖວບ້ານບ່າວລຸຍກໍຮູ້ສຶກວ່າໜາວເຢັນ ຕອນເຊົ້າຕອນແລງ ແລ້ວກໍເວລາເຮົານອນຍາມຄ່ຳຄືນກໍໄດ້ຫົ່ມຜ້າອີ່ຫຍັງແລ້ວທຸກຄົນເນາະ. ບໍ່ຮູ້ວ່າຢູ່ທາງບ້ານພີ່ນ້ອງໜາວແລ້ວບໍ່ ຫຼືວ່າຍັງຮ້ອນຢູ່ ມີຝົນຕົກບໍ່ເນາະທຸກຄົນ. ເຂົ້າໄຮ່ເຂົ້ານາເປັນຈັ່ງໃດ ກະເກັບມ້ຽນອີ່ຫຍັງສຳເລັດເສັດສິ້ນໝົດແລ້ວບໍ່ເນາະ. ສຳລັບບ້ານບ່າວລຸຍເລື່ອງເກັບກ່ຽວເຂົ້າໄຮ່ເຂົ້ານາກໍຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ເປັນຈັ່ງໃດຂໍໃຫ້ພີ່ນ້ອງຮັກສາສຸຂະພາບກັນເດີ ຊ່ວງໜ້າໜາວນີ້ເນາະ. ສຳລັບເລື່ອງລາວດີໆໃນມື້ນີ້ທຸກຄົນ ບ່າວລຸຍຈະໄດ້ນຳເອົາເລື່ອງລາວດີໆ ການສ້າງຖະໜົນຫົນທາງ ກໍຄືການສ້າງຖະໜົນລາດຢາງຢູ່ໃນເມືອງໄທ ມາຝາກມາຕ້ອນໄວ້ພີ່ນ້ອງຢູ່ໃນຄລິບວິດີໂອນີ້ເນາະ ເຊິ່ງເປັນການສ້າງຖະໜົນລາດຢາງທຸກຄົນ. ສຳລັບສ່ວນຕົວຂອງບ່າວລຸຍເອງກໍບໍ່ເຄີຍເຫັນຈັກເທື່ອການສ້າງຖະໜົນລາດຢາງຢູ່ໃນປະເທດໄທ ວ່າເພິ່ນໃຊ້ເຄື່ອງຈັກປະເພດໃດ ຫຼືວ່າໃຊ້ຄົນງານຫຼາຍໜ້ອຍສ່ຳໃດເຂົ້າໃນການສ້າງຖະໜົນລາດຢາງຢູ່ໃນປະເທດໄທເນາະ. ເພິ່ນເຮັດແນວໃດ ເພິ່ນສ້າງແນວໃດ ຖະໜົນໃນປະເທດໄທຈຶ່ງວ່າສວຍງາມ ແລະກະໄດ້ມາດຕະຖານດັ່ງທີ່ເຮົາເຫັນໃນທຸກວັນນີ້ເນາະ. ດຽວເຮົາຈະໄປເບິ່ງໄປຊົມຢູ່ໃນຄລິບວິດີໂອນີ້ແຫຼະທຸກຄົນ. ກ່ອນອື່ນບ່າວລຸຍກໍຕ້ອງຂໍອະນຸຍາດ ແລະກໍຕ້ອງຂໍຂອບພະຄຸນເດີ ທີ່ໄດ້ນຳເອົາຄລິບວິດີໂອຕົ້ນສະບັບມາຈາກຊ່ອງຢູທູບ ປາໂນດເດັກສ້າງທາງທຸກຄົນ ທີ່ບ່າວລຸຍໄດ້ນຳເອົາເລື່ອງລາວການສ້າງຖະໜົນມາຝາກມາຕ້ອນ ມານຳສະເໜີ ມາແຊຕໍ່ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຢູ່ໃນຄລິບວິດີໂອນີ້ເນາະ. ດຽວເຮົາໄປເບິ່ງໄປຊົມພ້ອມໆກັນເລີຍເນາະ ແລ້ວເຮົາຈັ່ງມາລົມກັນຫຼັງຈາກທີ່ຮັບຊົມວິດີໂອຈົບໄປເນາະທຸກຄົນ. ເຮົາໄປເບິ່ງໄປຊົມພ້ອມໆກັນເນາະ ພໍ່ແມ່ພີ່ນ້ອງເນາະ ວ່າການສ້າງຖະໜົນລາດຢາງຢູ່ໃນປະເທດໄທ ວ່າເພິ່ນມີຂັ້ນຕອນອັນໃດແດ່ ແລ້ວກໍໃຊ້ເຄື່ອງຈັກອັນໃດແດ່ທຸກຄົນ ຈຶ່ງວ່າເຮັດໃຫ້ຖະໜົນໄດ້ມາດຕະຖານ ແລ້ວກໍສວຍງາມດັ່ງທີ່ເຮົາເຫັນໃນທຸກວັນນີ້ເນາະ. ເຮົາໄປເບິ່ງໄປຊົມພ້ອມໆກັນເລີຍເນາະທຸກຄົນເນາະ. ໂອ້ ໂຕນີ້ແມ່ນການສ້າງຖະໜົນລາດຢາງຢູ່ໃນປະເທດໄທເດີເນາະ. ແມ່ນເພິ່ນເຜົາອີ່ຫຍັງທຸກຄົນ ຄວັນອອກຫັ້ນເນາະ. ໂອ້ ເຮົາສັງເກດເບິ່ງເນາະ ອຸປະກອນ ຫຼືວ່າເຄື່ອງຈັກທີ່ເພິ່ນນຳໃຊ້ເຂົ້າໃນການສ້າງຖະໜົນລາດຢາງຢູ່ໃນເມືອງໄທນີ້ ມີແຕ່ເຄື່ອງທັນສະໄໝລ້ວນໆທຸກຄົນ. ສັງເກດເບິ່ງເນາະ ໂອ້ ເຄື່ອງບັກໃຫຍ່ໆເນາະ. ໂອ້ ເປັນເຄື່ອງຈັກຊະນິດໃດເນາະທຸກຄົນເນາະ. ໂອ້ ໂຕນີ້ບໍ່ເປັນອຸປະກອນທີ່ວ່າສຳຄັນເນາະ ໃນການເຮັດຖະໜົນລາດຢາງຢູ່ໃນປະເທດໄທທຸກຄົນ. ເຫັນບໍ່ ເພິ່ນກຳລັງຂັບເຄື່ອນອອກໄປແລ້ວທຸກຄົນເນາະ. ໂອ້ ສຸດຍອດເລີຍທຸກຄົນ. ເຄື່ອງຈັກບັກໃຫຍ່ໆເນາະ ໜ້າຈະນຳເຂົ້າຕ່າງປະເທດບໍ່ ຫຼືວ່າຢູ່ໃນປະເທດໄທເອງ ເຄື່ອງຈັກປະເພດນີ້ເນາະ. ໂອ້ ແຕ່ວ່າການທຳງານຂອງມັນກະຈະບໍ່ໄວປານໃດທຸກຄົນເນາະ ມັນຈະຄ່ອຍເຄື່ອນຊ້າໆອອກໄປທຸກຄົນເນາະ. ເຮົາຈະສັງເກດວ່າມີ ເຂົາເອີ້ນວ່າເປັນຫີນແຮ່ບໍ່ ເປັນອີ່ຫຍັງນີ້ທຸກຄົນເນາະ ທີ່ເພິ່ນ ໂຕດຳໆນີ້ທຸກຄົນເນາະ. ໜ້າຈະເປັນຫີນແຮ່ ຫຼືວ່າອັນປະສົມກັບຢາງທີ່ວ່າໄດ້ມາດຕະຖານ ເພິ່ນໜ້າຈະຂັດຈ້ອນມາເປັນພິເສດທຸກຄົນ. ເຫັນບໍ່? ໂອ້ໂຫ ດຳເຫຼື້ອມຍິບເລີຍເນາະ ສັງເກດເບິ່ງນີ້. ທາງເບື້ອງຫຼັງທີ່ນຳມາກໍຈະມີລົດ ເອີ້ນວ່າລົດໂລ ລົດລິງເນາະ ຕາມພາສາບ້ານເຮົາເອີ້ນລົດໂລ ລົດລິງທຸກຄົນ. ແຕ່ວ່າຄົນງານນີ້ ຕາມທີ່ເຮົາສັງເກດເບິ່ງກໍໜ້າຈະບໍ່ມີຫຼາຍປານໃດທຸກຄົນ. ສ່ວນຫຼາຍຈະຄຸມຢູ່ໃນເຄື່ອງຈັກພີ້ເນາະ ທັງເບິດເນາະ ແລ້ວກໍມີ ຄົນຈຳນວນໜຶ່ງ ມີຄົນງານຈຳນວນໜຶ່ງທີ່ວ່າບໍ່ໄດ້ ທີ່ວ່າຢູ່ນຳຕາມທ້ອງຖະໜົນ ຕາມທີ່ເຮົາສັງເກດເບິ່ງນີ້ເນາະ ເປັນຜູ້ຕິດຕາມ ຄອຍຕິດຕາມລະດັບ ຫຼືວ່າຄອຍຕິດຕາມຈັງຫວະຂອງເຄື່ອງຈັກນີ້ທຸກຄົນ. ໂອ້ ມັນຈະມີລົດ ເຂົາເອີ້ນວ່າລົດບັນທຸກແຮ່ເນາະ ທີ່ວ່າຄອຍຖອກ ຫຼືວ່າຄອຍ ເຂົາເອີ້ນວ່າໃສ່ນຳເຄື່ອງຈັກນີ້ລົງໄປທຸກຄົນ ຈະເປັນຫີນແຮ່ເນາະ ຢູ່ທາງເບື້ອງໜ້າທຸກຄົນເນາະ. ກໍບໍ່ແປກໃຈທຸກຄົນເນາະ ບໍ່ຄິດວ່າເພິ່ນຈະມີເຄື່ອງອັນໃດທີ່ວ່າທັນສະໄໝ ທີ່ວ່າໄດ້ມາດຕະຖານມາເຮັດຖະໜົນຢູ່ໃນປະເທດໄທເນາະ. ເຫັນບໍ່ ເຫຼື້ອມຢິບເລີຍເນາະ. ໂອ້ ໂອ້ ເພິ່ນເອົາອັນເຫຼັກຕົວນັ້ນທັງໆ ເພື່ອອີ່ຫຍັງທຸກຄົນເນາະ. ຕົວນີ້ຈະເປັນ ໜ້າຈະເປັນການສ້າງຢູ່ໃນໃໝ່ໆນີ້ແຫຼະທຸກຄົນເນາະ ໜ້າຈະແມ່ນການສ້າງຖະໜົນລາດຢາງຢູ່ໃນຊ່ວງປີ 2025 ນີ້ທຸກຄົນເນາະ. ເຕັມໜ້າທາງບາດດຽວເລີຍ ຄວາມກວ້າງຂອງມັນນີ້. ຄວາມກວ້າງຂອງໜ້າທາງນີ້ໜ້າຈະຢູ່ໃນ 7 ເຖິງ 8 ເມດ ບໍ່ຫຼຸດແລ້ວທຸກຄົນ ດັ່ງທີ່ເຮົາສັງເກດເບິ່ງ. ໂອ້ ເຮົາສັງເກດເບິ່ງວ່າຈະມີຜູ້ຄອຍຕິດຕາມ ຜູ້ຄອຍເຊັກຢູ່ຕະຫຼອດເວລາເລີຍທຸກຄົນເນາະ. ກໍຄືດັ່ງທີ່ເຮົາເຫັນພີ່ຄົນນີ້ທີ່ເພິ່ນຄອຍຕິດຕາມຢູ່ທາງເບື້ອງຫຼັງຂອງເຄື່ອງຈັກດັ່ງກ່າວນີ້ທຸກຄົນເນາະ. ເຮົາສັງເກດເບິ່ງຄວາມໜາຂອງມັນນີ້ໜ້າຈະປະມານເທົ່າໃດນີ້? ໂອ້ ໂອ້ ມາດຕະຖານເທົ່າໃດນີ້ເນາະ ໜ້າຈະແໜ້ນປຶກເລີຍເນາະ. ເຫຼື້ອມຢິບ ນຽນກິບເລີຍທຸກຄົນ. ເພິ່ນສ້າງຖະໜົນລາດຢາງຢູ່ໃນປະເທດໄທນີ້ ໂອ້ ແບບນີ້ທຸກຄົນເນາະ. ครับ ໂອ້ ຄັນເດີມຄັບ ຕົວນີ້ເຕີໂມ ໃຊ້ງານໜັກມາກຄັບ ມີຢູ່ຄັນດຽວຄັບໃນບໍລິສັດ. ໂອ້ ໂອ້ ໜ້າຈະສັງເກດເບິ່ງວ່າແທບຈະບໍ່ໄດ້ໃຊ້ແຮງງານຄົນເຂົ້າຊ່ວຍເລີຍທຸກຄົນ ໃຊ້ແຕ່ເຄື່ອງຈັກເກືອບ 90 ເປີເຊັນເນາະ ໃຊ້ເຄື່ອງຈັກເກືອບ 95 ເປີເຊັນຂຶ້ນນີ້ ບ່າວລຸຍຄິດວ່າປະມານນັ້ນເນາະ. ຄົນເຮົາໜ້າຈະມີການຄວບຄຸມ ແລ້ວກໍໃຊ້ເຄື່ອງຈັກລູກດຽວທຸກຄົນ ຈະບໍ່ໄດ້ໃຊ້ອີ່ຫຍັງເພີ່ມເຕີມມາກມາຍເລີຍເນາະ. ນີ້ກໍທຳທ່າຈະຕົກແລ້ວ ມືດໆມາແລ້ວ. ຖ້າເພິ່ນລາດຢາງໄປແລ້ວ ແລ້ວກໍລົງສີຕີເສັ້ນທາງອີ່ຫຍັງນີ້ ໂອ້ ສວຍງາມສຸດເລີຍເນາະ. ໂອ້ ຖະໜົນ ບໍ່ວ່າຖະໜົນທີ່ເພິ່ນສ້າງນີ້ເປັນຖະໜົນເກົ່າບໍ່ທຸກຄົນ ຫຼືວ່າເພິ່ນເປັນຖະໜົນທີ່ວ່າຕັດໃໝ່ເລີຍ ຫຼືວ່າຈັ່ງໃດເນາະ. ຕາມທີ່ເຮົາສັງເກດເບິ່ງໜ້ານີ້ ເພິ່ນກະໜ້າຈະໂຫຼດຈະລິງອີ່ຫຍັງທີ່ວ່າແໜ້ນລະເນາະ ທາງເບື້ອງໜ້ານີ້ ຊ່ວງທີ່ເພິ່ນຍັງບໍ່ທັນລົງຢາງອີ່ຫຍັງທຸກຄົນ. ໂອ້ ມາດຕະຖານສຸດຍອດເນາະ ການສ້າງຖະໜົນຢູ່ໃນເມືອງໄທທຸກຄົນ. ເປັນພາບໃນທີ່ວ່າຫາຊົມໄດ້ຍາກເນາະ ທີ່ບ່າວລຸຍໄດ້ເກັບມາຝາກມາຕ້ອນພີ່ນ້ອງທີ່ຍັງບໍ່ທັນໄດ້ເຫັນວິທີການທຳຖະໜົນ ຫຼືວ່າສ້າງຖະໜົນລາດຢາງຢູ່ໃນເມືອງໄທ. ແລ້ວກໍບ່າວລຸຍກໍຕ້ອງຂໍຂອບພະຄຸນເດີ ຄລິບວິດີໂອຕົ້ນສະບັບທີ່ບ່າວລຸຍໄດ້ນຳເອົາມາແຊ ມາເຜີຍແຜ່ຕໍ່ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ຫຼັງຈາກທີ່ເພິ່ນລົງຢາງແລ້ວລະ ລົດນີ້ກໍໜ້າຈະແລ່ນໄດ້ເລີຍທຸກຄົນເນາະ. ຖ້າລົດລິງລົດໂຫຼທາງເບື້ອງຫຼັງ ເພິ່ນລິງເພິ່ນໂຫຼເຮັດໃຫ້ມັນແໜ້ນເຂົ້າອີກ ອັດແໜ້ນເຂົ້າອີກ ແລ້ວກໍເພີ່ມຄວາມແໜ້ນໜາ ເພີ່ມມາດຕະຖານຂອງເສັ້ນທາງເພື່ອຮັບນ້ຳໜັກຈາກລົດທີ່ວ່າວິ່ງແລ່ນໄປມາ ໜ້າຈະແລ່ນໄດ້ເລີຍເນາະ ຫຼັງຈາກທີ່ລົດໂຫຼລົດລິງທີ່ເພິ່ນເຮັດສຳເລັດທຸກຄົນ. ເຫຼືອອີກປະມານສອງດຳກໍຕັດແລ້ວວັນນີ້ຄັບ ໄປຕໍ່ພວກນີ້. ວັນໜຶ່ງນີ້ໜ້າຈະເຮັດໄດ້ຫຼາຍເມດ ຫຼືວ່າເປັນກິໂລແມັດ 2-3 ກິໂລແມັດບໍ່ຫຼຸດເນາະ ຕໍ່ວັນໜຶ່ງນີ້ ຕາມບ່າວລຸຍສັງເກດເບິ່ງເຄື່ອງຈັກໂຕນີ້ເຮັດເນາະ. ດັບໄຟໃຫ້ເຂົາເດີ ໄມ້ສວນຢາງເຮົາ. ໂອ້ ສວຍງາມຂະໜາດ. ໄຟຕັ້ງໄວ້ໄມ້. ໂຕນີ້ເປັນພາບບັນຍາກາດການທຳຖະໜົນ ແລະ ວ່າການສ້າງຖະໜົນຢູ່ໃນຕ່າງຈັງຫວັດຂອງປະເທດໄທທຸກຄົນ. ໜ້າຈະເປັນເຂດນອກພຸ້ນແຫຼະເນາະ ທີ່ວ່າເຂດຕ່າງຈັງຫວັດ ຢູ່ໃນເຂດຊົນນະບົດ ເຂດນອກພຸ້ນແຫຼະເນາະ ທີ່ວ່າທຳຖະໜົນລາດຢາງ. ໂອ້ ໜາສົມຄວນເດ້ທຸກຄົນເນາະ. ເຮົາສັງເກດເບິ່ງຄວາມສູງຂອງໜ້າທາງນີ້ ໜ້າຈະປະມານລະດັບ 3 ເຖິງ 4 ນິ້ວ 5 ນິ້ວພຸ້ນແຫຼະເນາະ ຄວາມໜາຂອງຖະໜົນ. ສຸກໄມ້ອະ ມັນດຳແຕ່ຂ້າງນອກ. ນີ້ເຫັນບໍ່? ຕອນນີ້ລົດໂລເພິ່ນກຳລັງທຳງານເນາະ ເພິ່ນກຳລັງໂລໄປໂລມາ ເພື່ອໃຫ້ມັນແໜ້ນ ໃຫ້ມັນລຽບ ມັນນຽນທຸກຄົນ. ລະບົບສັ່ນສະເທືອນສອງລໍ້. ນີ້ເຫັນບໍ່? ໂອ້ ສຸດຍອດເລີຍ. ເພິ່ນຈະໃຊ້ລົດໂລ ໂລໄປໂລມາ ເພື່ອໃຫ້ມັນລຽບນຽນເຂົ້າລອຍ ເຮັດໃຫ້ມັນແໜ້ນອັດເຂົ້າອີກທຸກຄົນ. ໄດ້ ໄດ້ ໄດ້. ສຸດຍອດຫຼາຍ ການເຮັດຖະໜົນຢູ່ປະເທດໄທເນາະ. ໂອ້ ລົດໂລ ໂລໄປແລ້ວມັນແຮ່ງສວຍງາມ ແຮ່ງນຽນຕາເລີຍທຸກຄົນເນາະ. ເພາະວ່າຢູ່ໃນປະເທດໄທມັນເປັນເຂດທົ່ງພຽງເປັນສ່ວນໃຫຍ່ທຸກຄົນ. ການເຮັດຖະໜົນ ການກໍ່ສ້າງອີ່ຫຍັງນີ້ ມັນກະຄ່ອນຂ້າງຈະບໍ່ຫຍຸ້ງຍາກປານໃດໃນການຕັດທາງໃໝ່ເນາະທຸກຄົນ. ມັນແຕກຕ່າງຈາກຢູ່ໃນປະເທດລາວເຮົາ ທີ່ວ່າເປັນພູສູງຊັນອີ່ຫຍັງ ເປັນເຫວ ເປັນຫີນ ເປັນຫຍັງກະ ການເຮັດຖະໜົນນີ້ມັນກະໜ້າຈະຊັນ ແລ້ວກະຄົດອີກທຸກຄົນ. ຢູ່ໃນປະເທດໄທ ເຮົາສັງເກດວ່າແຕ່ຖະໜົນແຕ່ລະເສັ້ນ ແຕ່ລະສາຍນີ້ກະມີຄວາມຕົງ ມີຄວາມຊື່ ອັນໜ້ອຍສຸດຈະເຫັນທາງຂຶ້ນເຂົາ ຫຼືວ່າລົງຫ້ວຍອີ່ຫຍັງປະມານນີ້ເນາະ. ກະໜ້າຈະມີສ່ວນໜ້ອຍຢູ່ໃນເຂດພາກເໜືອບໍ ຫຼືວ່າຢູ່ໃນເຂດຊົນນະບົດ ຈັ່ງປາກົດມີບາງບ່ອນເລັກໆເນາະ. ຍາວເລີຍ ຍາວເລີຍ. ໂອ້ ສຸດຍອດ. ນຽນກິບເລີຍເນາະ ບໍ່ມີຫຼຸມ ບໍ່ມີບໍ່ໃຫ້ເຮົາເຫັນປາກົດມີແນວສິ່ງທີ່ຜິດພາດ ບໍ່ເຫັນ ບໍ່ເຄີຍ ບໍ່ເຫັນເລີຍເນາະທຸກຄົນເນາະ. ເຫັນບໍ່ ສັງເກດເບິ່ງ. ນີ້ຄັບ ມາແລ້ວຄັບ ລໍ້ຢາງ. ໂອ້ ເພິ່ນໃຊ້ລົດຊ່ວຍ ໂຕນີ້ເປັນລໍ້ຢາງເນາະ ໂຕນີ້ຊິເປັນລົດລິງ ລົດໂລ ຊ່ວຍຄວາມອັດແໜ້ນ ລໍ້ຢາງເຈັດລໍ້ ຂອງຖະໜົນເພີ່ມເຕີມທຸກຄົນ. ໂຕນີ້ກະເປັນຂັ້ນຕອນໜຶ່ງທີ່ສຳຄັນເນາະ ບ່າວລຸຍຄິດວ່າ ໂຕນີ້ກະສຳຄັນຫຼາຍໃນການໂລ ໃນການລິງ ເພື່ອໃຫ້ເສັ້ນທາງມັນແໜ້ນ ມັນລຽບ ມັນນຽນທຸກຄົນ ເຫັນບໍ່ເນາະ. ໂຕນີ້ເປັນລໍ້ຢາງ ໂຕເມື່ອກີ້ນີ້ເປັນລໍ້ເຫຼັກທຸກຄົນ. ສະເໝີປັບ ໄດ້ມາດຖານລຳດັບ ບໍ່ມີແບບວ່າຈະມີຫີນ ມີແຮ່ອີ່ຫຍັງຊະອອກທາງຂ້າງທາງ ຫຼືວ່າອີ່ຫຍັງທຸກຄົນ. ໂອ້ ການສ້າງຖະໜົນແບບນີ້ ເປັນການປະຢັດແຮງງານຄົນເນາະ. ເຮົາສັງເກດເບິ່ງນີ້ຈະບໍ່ເຫັນຄົນງານອີ່ຫຍັງນີ້ຖືວ່າຫຼາຍປານໃດທຸກຄົນ. ເຮົາສັງເກດເຫັນແຕ່ມີຜູ້ສັງເກດການ ມີຜູ້ຄຸມງານ ສອງເຖິງສາມຄົນເທົ່ານັ້ນທີ່ວ່າຢູ່ໃນຖະໜົນ. ສ່ວນຫຼາຍກະຈະຢູ່ຄຸມເຄື່ອງຈັກໃຫຍ່ ແລ້ວກະໃຊ້ຂັບລົດໂລ ລົດລິງ ພໍສ່ຳຫັ້ນເນາະ. ເຮົາຈະບໍ່ເຫັນວ່າຄົນຫຼາຍໆຄົນແບບຜູ້ທີ່ເອົາອີ່ຫຍັງມາກະບໍ່ເຫັນທຸກຄົນ. ໂອ້ ເປັນການເຮັດຖະໜົນທີ່ວ່າສຸດຍອດເນາະ. ໂອ້ ຢາກໃຫ້ລາວເຮົາເຮັດຖະໜົນສວຍງາມແບບນີ້ເດ້ ຈັກເສັ້ນເນາະ. ລິ້ງໄປລິ້ງມາຫຼາຍໆລອບ ຫຼາຍລົບຫຼາຍຕ່າວທຸກຄົນ ເພື່ອໃຫ້ຖະໜົນເຂົ້າຮ່ອງເຂົ້າຮອຍຢູ່ໃນລະດັບຂອງເພິ່ນ ຈຶ່ງຈະຢຸດເຊົາເນາະ. ເຮົາສັງເກດເບິ່ງວ່າ ຫີນ ຫຼືວ່າແຮ່ທີ່ເພິ່ນເອົາມາປະສົມກັບຢາງລົງໄປໃນຖະໜົນນີ້ ເປັນຫີນກ້ອນນ້ອຍໆ ກ້ອນເລັກໆເນາະທຸກຄົນເນາະ. ເຮົາບໍ່ສັງເກດດີໆນີ້ ຄ້າຍໆຄືກັບຫີນຝຸ່ນທຸກຄົນ ມັນຈະບໍ່ເປັນຫີນທີ່ວ່າໃຫຍ່ພໍເທົ່າໃດເນາະ. ຄ້າຍໆຄືເປັນ ເຂົາເອີ້ນວ່າຫີນຝຸ່ນ ເປັນຫີນຝຸ່ນອີ່ຫຍັງ ກ້ອນເລັກໆນ້ອຍໆນີ້ນະທຸກຄົນ. ສະເພາະມັນກໍສວຍງາມລຽບນຽນເນາະ. ໂອ້ ມີສອງຄັນເວີຍ ລົດໂລຕີນຢາງ ຄັນໃໝ່ໆນັ້ນ. ໂອ້ ເປັນທຸງຂອງສະຫະລັດພຸ້ນລະບໍ່ນີ້ເນາະ? ເປັນທຸງຂອງສະຫະລັດອາເມລິກາເນາະ. ໂອ້ ສຸດຍອດເລີຍ. ລິ້ງໄປລິ້ງມາຈົນໃຫ້ຖະໜົນເຂົ້າຮ່ອງເຂົ້າຮອຍ. ການສ້າງຖະໜົນລາດຢາງ ໂອ້ ສວຍງາມ ສວຍງາມໃນມາດຕະຖານທຸກຄົນ. ຂັ້ນຕອນໃນການທຳມັນກໍຈະບໍ່ຫຍຸ້ງຍາກນະ ເພາະວ່າທຸກສິ່ງທຸກຢ່າງມັນໃຊ້ເຄື່ອງຈັກເປັນ ມີແຕ່ເຮົາ ຄົນເຮົາເປັນຜູ້ຄວບຄຸມເອງທຸກຄົນ. ເຮົາສັງເກດວ່າຈະມີລົດໂລໂຣລລິ້ງນີ້ປະມານສາມເຖິງສີ່ຄັນ ແລ້ວກໍມີລົດ ເຂົາເອີ້ນວ່າລົດຖອກແຮ່ໃສ່ເຄື່ອງຈັກໂຕທາງເບື້ອງໜ້າໜຶ່ງຄັນເນາະ ແລ້ວກໍມີເຄື່ອງຈັກໃຫຍ່ທີ່ວ່າເທຫີນເທຢາງລົງຖະໜົນນີ້ໜຶ່ງເຄື່ອງເທົ່ານັ້ນທຸກຄົນ. ແຕ່ເປັນເຄື່ອງໃຫຍ່ເນາະ. ໂອ້ ສຸດຍອດ ສຸດຍອດ ການສ້າງຖະໜົນຢູ່ປະເທດໄທ ຂໍຍົກໂປ້ໃຫ້ເລີຍເນາະ. ເອົາ ເປັນຈັ່ງໃດເດເນາະພີ່ນ້ອງ ຫຼັງຈາກທີ່ໄດ້ເບິ່ງໄດ້ຊົມເລື່ອງລາວການສ້າງຖະໜົນຫົນທາງ ກໍຄືການສ້າງຖະໜົນລາດຢາງຢູ່ໃນປະເທດໄທ ບ່າວລຸຍກໍຈົນຕະລຶງເນາະ ວ່າຄົນໄທເພິ່ນສ້າງຖະໜົນລາດຢາງແບບນີ້ທຸກຄົນ. ບ່າວລຸຍກໍບໍ່ເຄີຍເຫັນຈັກເທື່ອ ໂດຍສະເພາະແມ່ນຢູ່ໃນຝັ່ງລາວເຮົາກໍບໍ່ເຄີຍເຫັນການສ້າງຖະໜົນໂດຍໃຊ້ເຄື່ອງຈັກທີ່ວ່າທັນສະໄໝ ແລະກໍໃຫຍ່ໂຕປານນີ້ມາກ່ອນເນາະທຸກຄົນ. ນີ້ກໍເປັນຄັ້ງແລກຂອງບ່າວລຸຍທີ່ໄດ້ເຫັນການສ້າງຖະໜົນລາດຢາງຢູ່ໃນປະເທດໄທ ກໍຄືການສ້າງຖະໜົນວັນນີ້ເພິ່ນເອີ້ນວ່າການສ້າງຖະໜົນແອັດຟາດເນາະທຸກຄົນ. ຖ້າບ່າວລຸຍເວົ້າຜິດພາດໄປກໍຕ້ອງຂໍໂທດຂໍອະໄພນຳເດີເນາະ. ຕາມທີ່ເຮົາເຫັນຢູ່ໃນຄລິບວິດີໂອເນາະ ກໍຄືການເຮັດການສ້າງຖະໜົນຢູ່ໃນເຂດຊົນນະບົດຂອງປະເທດໄທ ເຊິ່ງວ່າເປັນການສ້າງຖະໜົນລາດຢາງໂດຍການໃຊ້ເຄື່ອງຈັກທີ່ວ່າໃຫຍ່ພໍສົມຄວນທຸກຄົນ. ນອກຈາກເຄື່ອງຈັກໃຫຍ່ທີ່ວ່າເປັນກຳລັງຫຼັກໃນການສ້າງຖະໜົນລາດຢາງ ກໍຍັງມີລົດໂລປະກອບເຂົ້າຊ່ວຍ ແລ້ວກໍລົດຖອກແຮ່ຢູ່ທາງເບື້ອງໜ້າທຸກຄົນ. ແລ້ວກໍຄົນງານກໍບໍ່ຫຼາຍປານໃດເນາະ ຕາມທີ່ເຮົາສັງເກດຢູ່ໃນຄລິບວິດີໂອຫັ້ນ ກໍຈະມີພຽງສອງເຖິງສາມຄົນ ທີ່ວ່າເຫັນຍ່າງໄປຍ່າງມາຢູ່ເບື້ອງຂ້າງຂອງເຄື່ອງຈັກທຳຖະໜົນ ແລ້ວກໍມີຄົນຂັບລົດໂລ ແລ້ວກໍຄວບຄຸມເຄື່ອງຈັກດັ່ງກ່າວທຸກຄົນ. ກໍເປັນການປະຢັດແຮງງານ ປະຢັດຄົນໃນການກໍ່ສ້າງເສັ້ນທາງ ໂດຍໃຊ້ເຄື່ອງຈັກທີ່ວ່າທັນສະໄໝ. ເຮົາກໍໄດ້ເຫັນຜົນງານອອກມາແລ້ວທຸກຄົນ ມັນເປັນຖະໜົນທີ່ວ່າສວຍງາມ ໄດ້ມາດຕະຖານ ນຽນກິບເລີຍທຸກຄົນເນາະ. ໂອ້ ບ່າວລຸຍສັງເກດເບິ່ງແລ້ວ ໂອ້ ກະຢາກໄດ້ເສັ້ນທາງແບບນີ້ເດ້ເນາະ. ຖ້າຫາກວ່າເພິ່ນສ້າງສຳເລັດເນາະທຸກຄົນ ເພິ່ນລົງສີແຕ້ມເສັ້ນແຕ້ມລາຍ ແລ້ວກະປັກເສົາກ່ຽວກັບກົດຈະລາຈອນສຳເລັດໝົດແລ້ວ ບ່າວລຸຍຄິດວ່າແຮ່ງຊິສວຍງາມສ່ຳໃດເນາະ. ຂະໜາດວ່າເພິ່ນຫາກະເລີ່ມຕົ້ນສ້າງ ຫາກະລົງຢາງສຳເລັດ ຍັງສວຍງາມປານນີ້ທຸກຄົນ. ບ່າວລຸຍຄິດວ່າມັນເປັນຖະໜົນອີກເສັ້ນໜຶ່ງທີ່ວ່າສວຍງາມຢູ່ໃນເຂດຊົນນະບົດຂອງປະເທດໄທຢ່າງແນ່ນອນເນາະ. ແລະກະພໍ່ແມ່ພີ່ນ້ອງມີຂໍ້ມູນອັນໃດເພີ່ມເຕີມກ່ຽວກັບການເຮັດຖະໜົນຫົນທາງ ຫຼືວ່າກ່ຽວກັບເຄື່ອງຈັກການສ້າງຖະໜົນຫົນທາງທີ່ຢູ່ໃນຄລິບວິດີໂອນີ້ ກໍສາມາດຄອມເມັນເພີ່ມເຕີມໃຫ້ບ່າວລຸຍຮັບຮູ້ນຳໄດ້ເດີ ຫຼືວ່າມີຂໍ້ມູນອັນໃດ ເພີ່ມເຕີມ ລວມທັງວິທີການເຮັດຖະໜົນຫົນທາງ ກໍສາມາດແນະນຳ ຫຼືວ່າແລກປ່ຽນຄວາມຮູ້ບ່າວລຸຍໄດ້ຢູ່ໃນໃຕ້ຄລິບວິດີໂອນີ້ໄດ້ເນາະ. ສຳລັບມື້ນີ້ທຸກຄົນ ບ່າວລຸຍກະຈະຂໍອຳລາພາຈາກພໍ່ແມ່ພີ່ນ້ອງໄປພຽງສ່ຳນີ້ເນາະ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.